ອັນນີ້ມັນເປັນຄຳຂວັນເພິ່ນເດີ ອັນທີ 21 ເນາະ ຖືວ່າເພິ່ນເປັນວັນທີ່ລະນຶກເນາະ 1946 ກໍຖືວ່າສະໄໝອັນນັ້ນເນາະ ສະໄໝຝຣັ່ງເນາະ ເພິ່ນມາປົກຄອງລາວເຮົາລະ ເພິ່ນວ່າໄດ້ຍິນວ່າຜູ້ຫຼັກຜູ້ໃຫຍ່ເພິ່ນເວົ້າວ່າ ເພິ່ນໄດ້ຈັບເດັກນ້ອຍມາຖິ້ມລົງນ້ຳສ້າງນັ້ນລະເນາະ ຈົນເຕັມແລ້ວເນາະ ກໍຖືວ່າມັນດີ ເພິ່ນຈັ່ງວ່າ 21 ມີນາ 21 ມີນາເນາະ 1946 ມັນເປັນວັນທີ່ລະນຶກເນາະ ເປັນວັນທີ່ວ່າຊາວພຸດທັງຫຼາຍເນາະ ຫຼືວ່າຊາວແຂວງຄຳມ່ວນເຮົາເນາະ ເປັນທີ່ລະນຶກວັນແຫ່ງຄວາມເຈັບປວດເນາະ ເພິ່ນໄດ້ຂ້າທາລຸນເດັກນ້ອຍ ນ້ຳສ້າງ ຜູ້ຍິງຖືພາ ເອົາມີດເອົາຫຍັງແທງຈົນເຕັມນ້ຳສ້າງໃຫຍ່ນີ້ແຫຼະ ທ່ານຜູ້ຊົມເອີຍ. ອັນນີ້ລະສະຖານທີ່ນ້ຳພຸເດີ.